ສະບາຍດີພີ່ນ້ອງ ມາພົບກັບຊ່ອງສາວລາວໃນຕ່າງແດນຄືເກົ່າຄືເດີມ. ມາ ມື້ນີ້ໄດ້ຕຳ ມີຫຍັງຕຳຫຍັງ ຢາກກິນຕຳແຮງ ອົດບໍ່ໄດ້ເນາະ. ມີປາໝຶກ ມີໄສ້ກອກ ໃສ່ໝາກແຕງແດ່ ໃສ່ໝາກຖົ່ວແດ່. ອັນນີ້ຈະເປັນໝຶກກ້ວຍຫຼືເປົ່າ? ອັນນີ້ເປັນໝຶກແປດຂາ. ມີຮອດດອກແດ່ ຮອດດອກ ຮອດແດກ. ຜັກ ມີຜັກສະຫຼັດ ຜັກສະຫຼັດມັນມີສອງຊະນິດ ອັນນີ້ກອບ ອັນນີ້ກໍກອບ ແຕ່ວ່າມີໝາກສະຕໍ. ມາພີ່ນ້ອງ ຢາກກິນຕຳແຮງພີ່ນ້ອງ ອົດບໍ່ໄດ້ ຂອງມັກ ຂອງມັກຈັ່ງໃດກໍແຊບ. ມາ ອັນນີ້ຫົວປາໝຶກ ແຊງຢາກກິນແບບນີ້. ໂຄດແຊບ. ມາກິນນຳກັນ ໃຜມັກກິນຕຳນະ. ມີໝາກສະຕໍເດ້. ໝຶກກ້ວຍ ແຊບບໍ່? ເປັນຕາແຊບບໍ່ພີ່ນ້ອງ? ຈູດເຂົ້າໄປ. ແຊບນະ. ອັນນີ້ຫົວມັນ ຂ້ຽວມັນບໍ່ແມ່ນຫົວ. ໝາກສະຕໍ. ແຊບແຮງພີ່ນ້ອງ. ໄສ້ກອກ ຄັ້ງແລກກິນໄສ້ກອກ. ແຊງເປັນຄົນບໍ່ກິນໄສ້ກອກເລີຍ ແຕ່ອັນນີ້ເປັນໄສ້ກອກພິກໄທ ແຊບ. ເອົາຫົວມັນກ່ອນ ມັກກິນແຮງ. ຄຳອົກເອາະ. ແຊບ. ໝາກຖົ່ວ ໃສ່ໝາກແຕງພ້ອມ ໝາກແຕງຍີ່ປຸ່ນ. ຊ່ວງ ໝາກນາວ. ແຊບຄັກ. ບຢູ່. ໂອ້ຍ ຄຳໂອະໆ ສົ້ມ. ໝຶກແປດຂາ ປາເຈາຫວີ ສອງ ຫົກ ແປດ ແປດຂາ. ແຊບພີ່ນ້ອງ. ແຊບແຮງ ທັງເຜັດທັງແຊບ. ຄັນບໍ່ເຜັດກໍບໍ່ແຊບ ແມ່ນບໍ່? ແຊບ. ແຊບຕໍ່ ເປືອກອັນນີ້ຂອງສະຕໍກິນໄດ້ເດີ້ເນາະ. ມັນຈະອອກຂົມໆ ຝາດໆ ແຕ່ວ່າບໍ່ຂົມຫຼາຍ ຝາດຫຼາຍກ່ອນ ແລ້ວກໍແຊບ. ອັນກັບລາບປານີ້ແມ່ນເລີຍ. ແສງບໍ່ມີເຕົາຖ່ານ ຖ້າແສງມີເຕົາຖ່ານ ແສງຊິເຮັດລາບປານິນທະເລໃຫ້ກິນ. ແຊບ ແຊບໆ ພີ່ນ້ອງ ຄຳໂອະໆ. ຢູ່ທາງນອກແດດແຮງ. ໝຶກແປດຂານີ້ກ່ອນ. ພາສາບ້ານໆເຂົາເອີ້ນຜັກກາດແກ້ວ ຜັກກາດສະຫຼັດແກ້ວ. ປາໝຶກ. ປາໝຶກອັນນີ້ ມັນຈະມີໄຂມັນຫຼາຍ ໄຂມັນມັນຄືມັນມັນຫັ້ນນະ ຄືມັນປູມັນຫຍັງ. ຄົນເປັນຄວາມດັນນີ້ກິນບໍ່ໄດ້ຫຼາຍ ເພາະວ່າມັນເຮັດໃຫ້ເລືອດຄວາມດັນຂຶ້ນຫັ້ນນະ. ກິນຂາມັນໄດ້ຢູ່ ຫົວມັນກິນບໍ່ໄດ້. ພີ່ນ້ອງ ເຜັດ. ຈັ່ງໃດກໍກິນເນາະ ພີ່ນ້ອງ. ຝາກກົດໄລ້ກົດຕິດຕາມຊ່ອງສາວລາວໃນຕ່າງແດນໃຫ້ແດ່ເດີ. ຈະມີຊື່ໄທແລ້ວກໍຊື່ລາວ. ແຊບ. ແຊບ. ຊິໃສ່ຄຳໜຶ່ງມັນກໍບໍ່ເຂົ້າປາກແມ່ນບໍ່? ແຊບ. ໝົດກ້ຽງ. ຢ່າລືມເດີ ຝາກກົດໄລ ກົດແຊ ກົດຕິດຕາມ ເປັນກຳລັງໃຈໃຫ້ແສງແດ່ເດີ. ໝູ່ຜູ້ໃດທີ່ແສງແທັກເຂົ້າໄປໃນເຟສເນາະ ກໍຂໍໂທດຫຼາຍໆເດີ ແຕ່ວ່າຈັ່ງໃດກໍຢ່າລືມກົດເຂົ້າໄປເບິ່ງເພື່ອເປັນກຳລັງໃຈໃຫ້ແສງແດ່ເດີ. ໄປລະ ບາຍບາຍ.